ທ່ານຮູ້ຫຼືບໍ່ ອາຊີບທີ່ສະຫງວນໄວ້ໃຫ້ສະເພາະຄົນລາວມີຫຍັງແດ່? ອີງຕາມໃບແຈ້ງການຂອງກະຊວງອຸດສາຫະກຳ ແລະ ການຄ້າ ສະບັບປັບປຸງປີ 2015 ມີອາຊີບໃດແດ່ນັ້ນ ໄປຮັບຊົມພ້ອມກັນເລີຍ. ຂະແໜງກະສິກຳ ແລະ ປ່າໄມ້ ສະຫງວນໄວ້ສະເພາະຄົນລາວ ໄດ້ແກ່ການເກັບເຄື່ອງປ່າຂອງດົງ. ຂະແໜງສະໜອງໄຟຟ້າ ໄດ້ແກ່ການຜະລິດ ແລະ ການແຈກຈ່າຍໄຟຟ້າ. ໂຄງການໄຟຟ້ານ້ຳຕົກທີ່ມີກຳລັງການຜະລິດນ້ອຍກວ່າ 15 ເມກາວັດ. ຂະແໜງກໍ່ສ້າງ ໄດ້ແກ່ການຕິດຕັ້ງໄຟຟ້າພາຍໃນອາຄານ ແລະ ການຕິດຕັ້ງທໍ່ນ້ຳພາຍໃນອາຄານ. ຂະແໜງຂົນສົ່ງ ໄດ້ແກ່ການຂົນສົ່ງໂດຍສານພາຍໃນຕົວເມືອງ ແລະ ການຂົນສົ່ງໂດຍສານທາງບົກ. ຂະແໜງເຕັກນິກ ໄດ້ແກ່ສະຖາປັດຕະຍະກຳ, ການສຳຫຼວດອອກແບບກໍ່ສ້າງ ແລະ ວິຊາການແປພາສາລາວ. ຂະແໜງການເງິນ ໄດ້ແກ່ສະຖາບັນການເງິນຈຸລະພາກ, ສິນເຊື່ອ ແລະ ໂຮງສວດຈຳ. ຂະແໜງການສຶກສາ ໄດ້ແກ່ສູນພັດທະນາສີມືແຮງງານ ແລະ ໂຮງຮຽນເຕັກນິກວິຊາຊີບ. ຂະແໜງຫັດຖະກຳ ໄດ້ແກ່ ຕ່ຳແຜ່ນແພ ຫຼື ຕ່ຳຫູກ, ຫັດຖະກຳຖັກແສ່ວ, ຫັດຖະກຳເອ້ປະດັບ, ຫັດຖະກຳເຄື່ອງປັ້ນດິນເຜົາ ແລະ ຫັດຖະກຳໄມ້ແປຮູບ. ຂະແໜງທຸລະກິດຂະໜາດນ້ອຍ ໄດ້ແກ່ ການຄ້າຂາຍ, ຂາຍສົ່ງ, ຂາຍຍ່ອຍ, ການສ້ອມແປງລົດຍົນ ແລະ ລົດຈັກ. ຂະແໜງຂໍ້ມູນຂ່າວສານ ໄດ້ແກ່ ການພິມ, ໜັງສືພິມ, ວາລະສານ, ບົດເພງ ແລະ ການບັນທຶກສຽງ, ວິທະຍຸກະຈາຍສຽງ ແລະ ໂທລະພາບ. ຂະແໜງການບໍລິການພັກເຊົາ ໄດ້ແກ່ໂຮງແຮມ, ບ້ານພັກ, ຣີສອດ ໃນລະດັບສາມດາວລົງມາ. ຂະແໜງບໍລິການສະໜັບສະໜູນ ໄດ້ແກ່ ການຈັດຫາງານ, ການຕ້ອນຮັບແຂກປະຈຳສະຖານທີ່ທ່ອງທ່ຽວ, ອະນາໄມຮັກສາຄວາມສະອາດ. ຂະແໜງສຸດທ້າຍກໍຄືຂະແໜງບໍລິການອື່ນໆ ໄດ້ແກ່ ສ້ອມແປງເກີບ ແລະ ເຄື່ອງໜັງ, ຕັດຜົມ, ເສີມສວຍ, ຊັກປຽກຊັກແຫ້ງ, ບໍລິການຈັດງານປົງສົບ ແລະ ອາຊີບປະດັບປະດາໄຟແສງສີສຽງເນາະ. ແລະ ນີ້ກໍຄືການສະຫຼຸບອາຊີບທີ່ສະຫງວນໄວ້ສະເພາະຄົນລາວ. ອັບເດດຂໍ້ມູນດີໆແບບນີ້ກັບບ່າວຫຼ້າ ໂດຍການກົດ Subscribe ແລະ ກົດກະດິ່ງແຈ້ງເຕືອນ. ຂອບໃຈທຸກທ່ານທີ່ຮັບຊົມ. ພົບກັນໃໝ່ໃນຄລິບຕໍ່ໄປ.